ຂ່າວດ່ວນ FC ນ້ອງຮັກແພງ ຈົ່ງຟັງການເຄື່ອນໄຫວລ່າສຸດຂອງຄອບຄົວນ້ອງຮັກແພງ. ປັດຈຸບັນນີ້ ພໍ່ແມ່ຂອງນ້ອງຮັກແພງມີຊ່ອງຢູທູບເປັນຂອງຕົນເອງແລ້ວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ໃນມື້ນີ້ ໃນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານການເຄື່ອນໄຫວ ຈາກທາງຟາກຝັ່ງຄອບຄົວຂອງນ້ອງຮັກແພງສາວນ້ອຍລຳເພີນໂຊ. ທັກທາຍສະບາຍດີກັນຊ່ວງຄ່ຳໆ ແລງໆ ມືດໆ ແບບນີ້ທ່ານຜູ້ຊົມ. ເບິ່ງຄືແຕ່ພາຍຸມັນຈະເຂົ້າມາແຫຼະ ໝ່ອງບ້ານຂອງເຈ ເບົາລາວຢູ່. ໂອ້ຍ ແຕ່ວ່າເຮັດຈັ່ງໃດວະ? ລົມເຂົ້າມາກະໂຊກແຮງເລີຍ, ຫຼັງຄາສະໜັ່ນຫວັ່ນໄຫວ, ຝົນມາປອຍໆ, ພຽງແຕ່ 10 ນາທີຫາຍຈ້ອຍ. ໂອ້ຍ ຂ້ອຍລະຄິດວ່າດີອົກດີໃຈ, ຢາກໃຫ້ຝົນຕົກໃຫ້ນ້ຳຖ້ວມທາງຖ້ວມນາໄປເລີຍ. ຂ້ອຍຊິໄປຈັບກົບຈັບອຶ່ງ. ມື້ຄືນນີ້ຂ້ອຍກໍໄປເດີ ຫາກົບຫາອຶ່ງ, ໄດ້ອຶ່ງມາເຈັດແປດໂຕ, ກຳລັງຕົ້ມໃຫ້ແຟນກິນຢູ່ຫັ້ນ. ຕົ້ມກໍຕົ້ມບໍ່ເປັນດອກ ເພາະເຈ ເບົາລາວບໍ່ກິນອຶ່ງ, ແຕ່ວ່າຈຳເປັນຕ້ອງໄດ້ຈັບມາ. ແລ້ວບັດນີ້ແຟນກໍເຮັດບໍ່ເປັນ, ກໍເລີຍວ່າເບິ່ງວິດີໂອຈາກຊ່ອງຢູທູບຂອງທາງພີ່ນ້ອງທາງອີສານ, ເຫັນວິທີການເຮັດກໍເລີຍວ່າເຮັດ. ແຕ່ວ່າຂອງເຈ ເບົາລາວໄປເອົາມາ ມັນຍັງບໍ່ທັນມີໄຂ່ເທື່ອ, ຢາກໄດ້ເຈີໂຕເປັນໄຂ່ເຕັມທ້ອງເດ້ ມັນຄືຊິແຊບເນາະ. ແຕ່ວ່າເຈ ເບົາລາວບໍ່ກິນອຶ່ງເດີທ່ານຜູ້ຊົມເນາະ. ອັນນີ້ກໍຄືເລື່ອງລາວການເຄື່ອນໄຫວ ເຫດການທີ່ເກີດຂຶ້ນຢູ່ໃນຝັ່ງລາວທ່ານຜູ້ຊົມ. ບໍ່ຮູ້ວ່າພີ່ນ້ອງທາງຝັ່ງໄທເປັນແນວໃດ. ສ່ວນໃຫຍ່ແລ້ວຄັນພາຍຸບໍ່ເຈີນະຄອນຫຼວງວຽງຈັນນີ້ ແຂວງອ້ອມຂ້າງ ຈັງຫວັດອ້ອມຂ້າງ ໂດຍສະເພາະຄືຝັ່ງປະເທດໄທ ມັກເຈີໃດ໋. ວຽງຈັນຈັກເປັນແນວໃດຮູ້ແຫຼະ, ຝົນຕົກກໍບໍ່ຄ່ອຍຕົກ, ແຂວງອື່ນຈັງຫວັດອື່ນຕົກໝົດ ແຕ່ວ່າວຽງຈັນບໍ່ຕົກເນາະ. ອັນນີ້ກໍເລື່ອງນີ້ເອົາຜ່ານໄປຊະ. ມີເລື່ອງໃໝ່ ຂ່າວໃໝ່ເປັນປະເດັນ. ບໍ່ມີຜູ້ໃດຊັບພອດ, ບໍ່ມີຜູ້ໃດຊ່ວຍໂປຣໂມດ, ບໍ່ມີຜູ້ໃດຊ່ວຍໂຄສະນາ. ຕົນເອງຕ້ອງຢືນດ້ວຍລຳແຂ້ງລຳຂາຂອງຕົນເອງ. ເກີດເປັນຮັກແພງ ຈະທຸກຈະຍາກແດ່ ຈະແຕກຕ່າງຈາກຜູ້ອື່ນ. ສິນລະປິນຜູ້ອື່ນອາດຈະມີຄົນອື່ນມາລາກມາດຶງ ພະຍຸງຂຶ້ນ, ພະຍຸງທັງສິນລະປິນ, ພະຍຸງທັງຄອບຄົວຂອງສິນລະປິນຂຶ້ນ, ໂປຣໂມດຊ່ອງໃຫ້, ຈັດຕັ້ງຊ່ອງໃຫ້ພໍ່ແມ່ສິນລະປິນ. ອັນນັ້ນຄືຜູ້ອື່ນ, ອັນນັ້ນຜູ້ທີ່ເຂົາມີບຸນວາສະໜາຫຼາຍກວ່າເຮົາ, ຜູ້ທີ່ເຂົາໂຊກດີກວ່າເຮົາ. ແຕ່ວ່າເກີດເປັນຮັກແພງ ບໍ່ມີອີ່ຫຍັງມັນຈະງ່າຍດາຍສຳລັບຮັກແພງ. ເພາະສະນັ້ນ ຮັກແພງຢືນດ້ວຍລຳແຂ້ງລຳຂາຂອງຕົນເອງ, ບໍ່ວ່າຈະປະສົບຜົນສຳເລັດທາງດ້ານການຢືນການຮ້ອງຢູ່ເທິງເວທີ, ບໍ່ວ່າຈະປະສົບຜົນສຳເລັດທາງການເຮັດຄລິບຣຽວລົງທາງແອັບຟ້າ, ບໍ່ວ່າຈະປະສົບຜົນສຳເລັດການເປີດຊ່ອງຢູທູບຂອງຕົນເອງ. ປັດຈຸບັນນີ້ນ້ອງຮັກແພງມີລາຍຮັບຢ່າງໜ້ອຍໆສາມທາງ, ສາມເສັ້ນທາງ. ໜຶ່ງມາການຮ້ອງການລຳ ແລ້ວກໍມາລົງມາລາຍຢູ່ເທິງເວທີ, ຄ່າຈົງຄ່າຈ້າງແຕ່ລະງານ. ອັນທີສອງມາ ທັງແອັບຟ້າ, ອັນທີສາມມາກະທັງຢູທູບ, ໄດ້ບ່ອນລະເລັກລະນ້ອຍ ຈຶ່ງກໍ່ໃຫ້ເກີດເປັນເງິນກ້ອນໃຫຍ່. ແລ້ວຕໍ່ໄປລາຍຮັບຂອງຄອບຄົວນ້ອງຮັກແພງ ມັນກໍຈະມາອີກໜຶ່ງຊ່ອງທາງ, ນັ້ນກໍຄືນ້ອງຮັກແພງໄດ້ຕັດສິນໃຈສ້າງຊ່ອງຢູທູບໃຫ້ກັບພໍ່ແມ່ຕົນເອງ, ຊື່ວ່າຊ່ອງພໍ່ແມ່ນ້ອງຮັກແພງ. ເຫັນນ້ອງຮັກແພງເຄື່ອນໄຫວເອົາລົງຄລິບແລກ ໃນເມື່ອ 1 ຊົ່ວໂມງທີ່ຜ່ານໄປນີ້, ດຽວເຈ ເບົາລາວຈະເຂົ້າໄປກົດຕິດຕາມເດີ. ຊິວ່າເຈ ເບົາລາວມາເຮັດຄລິບແບບໆ ເອົາຍອດວິວ ແລ້ວບໍ່ໄປກົດຕິດຕາມ ວ່າໃໝ່ແນວນັ້ນແນວນີ້ລະເນາະ. ນີ້ ລົງຄລິບແລກຂອງມື້ນີ້, ແຕ່ວ່າຫາກະຈັດຕັ້ງມື້ນີ້ບໍ່? ເປັນຫຍັງຄົນຈຶ່ງເຂົ້າມາກົດຕິດຕາມ 300 ກວ່າຄົນ, ເກືອບ 400 ກວ່າຄົນແລ້ວ? ເຈ ເບົາລາວຫັ້ນນາ ສ້າງຊ່ອງຢູທູບກວ່າຈະໄດ້ 300-400 ປີໜຶ່ງພຸ້ນນາ. ກົດເດີ, ດຽວຈະໄປກົດ, ກົດໄດ້ບໍ່ນີ້? ເຂົ້າສູ່ລະບົບວ່າຊັ້ນ. ເອົ້າ ແລ້ວມັນໃຫ້ເຂົ້າສູ່ລະບົບ. ຄັນເຂົ້າທາງອັນນ່າ ເຟສບຸກ ມັນຈະໃຫ້ເຂົ້າສູ່ລະບົບ. ດຽວເຈ ເບົາລາວຈະໄປເຂົ້າຢູ່ທາງຢູທູບດີກວ່າ ແລ້ວໄປກົດຕິດຕາມທ່ານຜູ້ຊົມເນາະ. ມາ ບັດນີ້ທຸກຄົນ ມາແລ້ວ. ເຈ ເບົາລາວມີທັງສອງຊ່ອງເດີ, ຂອງນ້ອງຮັກແພງນີ້ກໍຍັງບໍ່ທັນໄດ້ກົດຕິດຕາມ, ແລ້ວກໍຂອງພໍ່ແມ່ນ້ອງຮັກແພງກໍຍັງບໍ່ທັນກົດຕິດຕາມ. ແຕ່ວ່າເຈ ເບົາລາວມີສອງຊ່ອງ, ຊ່ອງໜຶ່ງກົດຕິດຕາມໄປແລ້ວ, ຍັງອີກຊ່ອງໜຶ່ງຍັງບໍ່ທັນກົດຕິດຕາມເທື່ອ. ດຽວຈະມາກົດຕິດຕາມທັງສອງຊ່ອງນີ້ເລີຍທ່ານຜູ້ຊົມ. ຊ່ອງຂອງນ້ອງຮັກແພງປັດຈຸບັນນີ້ກໍມີວິດີໂອເຖິງ 1000 ແລ້ວມີຜູ້ຕິດຕາມ 20,000 ກວ່າ, ໂອ້ ເກືອບ 30,000 ແລ້ວທ່ານຜູ້ຊົມ. ໂອ້ຍ ຫຼາຍກວ່າຊ່ອງເຈ ເບົາລາວ. ເຈ ເບົາລາວເຮັດຊ່ອງຢູທູບມາເກືອບ 3 ປີແລ້ວ ຫາກໍມີຜູ້ຕິດຕາມ 22,000 ໜຶ່ງ, ແຕ່ຂອງນ້ອງຮັກແພງເກືອບ 30,000 ແລ້ວ. ແລ້ວຂອງພໍ່ແມ່ນ້ອງຮັກແພງມີວິດີໂອພຽງແຕ່ວິດີໂອດຽວ ມີຜູ້ຕິດຕາມໄປແລ້ວເກືອບ 400. ເອົ້າ ຢ່າມາກົດຕິດຕາມເບິ່ງ. ຕຶງ ຕຶງ ກົດຕິດຕາມເບິ່ງນີ້ແຫຼະ. ມື້ນີ້ກໍກົດກະດິ່ງແຈ້ງເຕືອນແດ່ທ່ານຜູ້ຊົມ. ກົດກະດິ່ງແຈ້ງເຕືອນເລີຍ. ປາບເຂົ້ານີ້ ຂອງພໍ່ແມ່ນ້ອງຮັກແພງຄືກັນ ເອົາ ປາບເຂົ້ານີ້ ຂອງພໍ່ແມ່ນ້ອງຮັກແພງກໍເວົ້າຕາມຊື່ວ່າ ຖ້າກໍລະນີວ່າມື້ໃດບໍ່ມີງານ ນ້ອງຮັກແພງຢູ່ເຮືອນ ກໍຈະໄດ້ຊົມການເຄື່ອນໄຫວຂອງນ້ອງຮັກແພງ ທີ່ຢູ່ໃນຊ່ອງຂອງພໍ່ແມ່ນ້ອງຮັກແພງ ຈະເປັນບຸລິມະສິດເປັນຜູ້ຖ່າຍ ຄ້າຍໆຄືສິລະປິນບາງຄົນເນາະ ເອີ່ຍຊື່ມາກໍຊິວ່າປົ່ງທົ່ງປຽບທຽບກັນໄປຕ່າງໆນານາເນາະ ທ່ານຜູ້ຊົມເນາະ. ກໍຄືເອື້ອຍອຸ້ງອິງນີ້ ບໍ່ເອີ້ນຄຳວ່າປຽບທຽບສານະ ທ່ານຜູ້ຊົມ ອັນໃດດີເຮົາກໍຕ້ອງເອົາເປັນແບບຢ່າງ ຄືໃຜຢາກເຫັນອຸ້ງອິງຊ່ວງພັກ ກໍຕ້ອງເບິ່ງຊ່ອງພໍ່ແມ່ອຸ້ງອິງແນວນີ້ນະ ທ່ານຜູ້ຊົມ. ຮັກແພງກໍເຊັ່ນດຽວກັນ ແຕ່ວ່າມັນຈະແຕກຕ່າງກັນ ກໍຄືຮັກແພງນີ້ຢືນດ້ວຍລຳແຂ້ງລຳຂາຂອງຕົນເອງ ກໍປະຕິເສດບໍ່ໄດ້ວ່າທາງວົງໃຫ້ເວທີເຈົ້າຢືນທຳມາຫາກິນ ວົງກໍມີສ່ວນຊ່ວຍ ແຕ່ວ່າສ່ວນໃຫຍ່ແລ້ວຈະເປັນນ້ອງຮັກແພງຈະເປັນຜູ້ສູ້ຊົນບຶກບືນຊະສ່ວນໃຫຍ່ ຈຶ່ງເຮັດໃຫ້ມີກະແສ ແລະ ຈຶ່ງກໍ່ໃຫ້ເກີດການສ້າງຊ່ອງຢູທູບໃຫ້ພໍ່ແມ່ຕົນເອງ. ຄັນກໍລະນີວ່ານ້ອງຮັກແພງບໍ່ມີຊື່ບໍ່ມີສຽງແມ້ແຕ່ໜ້ອຍດຽວ ບໍ່ມີຊື່ບໍ່ມີສຽງ ໄປຈັດຕັ້ງຊ່ອງໃຫ້ພໍ່ໃຫ້ແມ່ ກະຄົນກະບໍ່ເບິ່ງ ຍອດວິວກະບໍ່ຫຼາຍ. ແຕ່ອັນນີ້ມາເບິ່ງແລ້ວ ບໍ່ວ່າຈະຢູທູບ ບໍ່ວ່າຈະແອັບຟ້າ ນ້ອງຮັກແພງກະຖືວ່າປະສົບຜົນສຳເລັດ ມີຄົນຮູ້ຈັກຫຼາຍ. ເພາະສະນັ້ນລະ ການທີ່ສ້າງໃຫ້ພໍ່ແມ່ຕົນເອງມີຊ່ອງ ແລະ ກະສາມາດສ້າງລາຍຮັບໃຫ້ກັບຄອບຄົວ ສຳລັບຂ້ອຍຄິດວ່າມັນເປັນເລື່ອງທີ່ດີເນາະ ບໍ່ແມ່ນຜິດປົກກະຕິ ບໍ່ແມ່ນເລື່ອງບໍ່ດີແນວນັ້ນແນວນີ້ໃດ ມັນເປັນເລື່ອງທີ່ດີ ສ້າງໄວ້ແຕ່ເນີນໆ ອະນາຄົດຖ້ານ້ອງດັງປ່ຽງປັ້ງ ພໍ່ແມ່ກະຈະໄດ້ມີລາຍຮັບສ່ວນນີ້ເຂົ້າມາຈຸນເຈືອຄອບຄົວ ແລະ ນ້ອງຮັກແພງກໍຈະບໍ່ໜັກຂຶ້ນຕື່ມເນາະ. ຖ້າຫາກວ່າມີຄວາມໃຝ່ຝັນຢາກມີລົດ ຢາກມີບ້ານຫຼັງໃໝ່ ພໍ່ແມ່ລູກເຕົ້າຊ່ວຍກັນຫາ ຈັບມືກັນຫາ ມັນກໍຈະໄດ້ໄວກວ່າເກົ່ານັ້ນເອງນະທ່ານຜູ້ຊົມ. ແລ້ວສຳລັບທຸກຄົນໄດ້ເຫັນແລ້ວຫຼືຍັງ ຮູ້ແລ້ວຫຼືຍັງ ຂໍຄວາມກະລຸນາໃຫ້ທຸກຄົນທີ່ເຫັນຄລິບນີ້ໃຫ້ກົດໄລ້ ກົດແຊໄປຫຼາຍໆ. ຖ້າຜູ້ໃດຮັກນ້ອງຮັກແພງ ໃຫ້ກົດແຊໄປ ແຊໄປໃຫ້ເອັຟຊີນ້ອງຮັກແພງເປັນແສນໆຄົນໃຫ້ຮັບໃຫ້ຮູ້ ວ່າປັດຈຸບັນນີ້ພໍ່ແມ່ນ້ອງຮັກແພງມີຊ່ອງເປັນຂອງຕົນເອງແລ້ວ ໃຫ້ເຂົາເຂົ້າໄປກົດຕິດຕາມ ຄືເຈເບົາລາວກົດຕິດຕາມນີ້ເນາະທ່ານຜູ້ຊົມເນາະ. ເພາະສະນັ້ນລະ ຝາກຝັງທຸກຄົນແດ່ ໃຜມີຄຳຄິດຄຳເຫັນ ຄຳຕຳໜິຕິຊົມເນາະ ໃຫ້ສົ່ງຂ່າວມາໃຕ້ຄອມເມັນ ມີຄຳຄິດຄຳເຫັນແນວໃດກໍມາແລກປ່ຽນບົດຮຽນນຳກັນ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ຈົ່ງຕິດຕາມ ຈົບຄລິບນີ້ແລ້ວຄ່ອຍມີອີກຄລິບໜຶ່ງກ່ຽວກັບສິນລະປິນໂຕນ້ອຍ ທີ່ໄປພົບໄປພໍ້ເອື້ອຍຮັກແພງເປັນທີ່ລຽບຮ້ອຍແລ້ວ ແລ້ວເພິ່ນມີຄວາມຮູ້ສຶກແນວໃດ ເພິ່ນໄດ້ຂຽນລະບາຍອອກມາເມື່ອ 2 ຊົ່ວໂມງກ່ອນໜ້ານີ້ ທ່ານຜູ້ຊົມເນາະ. ດຽວເຈເບົາລາວຈະເອົາໄປເຮັດຄລິບ ແລະ ຈະເອົາໄປລົງເລິກວ່າທຸກຄົນມີຄຳຄິດຄຳເຫັນແນວໃດຕໍ່ກັບຄຳຄິດຄຳເຫັນຂອງສິນລະປິນລຸ້ນນ້ອງຄົນນີ້ທີ່ໄປພົບເອື້ອຍຮັກແພງແລ້ວ ເພິ່ນມີຄວາມຮູ້ສຶກແນວໃດ ເພິ່ນຈຶ່ງລະບາຍອອກມາແນວນັ້ນ. ນັ້ນສະແດງວ່າເປັນການກາຣັນຕີວ່າຮັກແພງເປັນຄົນດີ ເປັນຄົນໂອບເອື້ອອາລີ ເປັນຄົນໃຫ້ໂອກາດຄົນນັ້ນເອງເນາະທ່ານຜູ້ຊົມເນາະ. ເອົາ ບໍ່ເວົ້າຍາວແຫຼະເນາະ ດຽວທຸກຄົນຈະເບື່ອຈະໜ່າຍ ດຽວພົບກັນໃນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.